ສ້າງຄວາມເຂັ້ມແຂງດ້ານພິທີການ, ການເປັນເລຂາການນຳທີ່ດີໃຫ້ແກ່ພະນັກງານລັດຖະກອນ ສະພາປະຊາຊົນແຂວງສາລະວັນ ແລະ ຜູ້ຊ່ວຍວຽກຂອງຄະນະສະມາຊິກສະພາປະຊາຊົນປະຈຳແປດຕົວເມືອງ. ສະພາປະຊາຊົນແຂວງສາລະວັນສຳເລັດກອງປະຊຸມຝຶກອົບຮົມດ້ານພິທີການ, ການເປັນເລຂາການນຳໃຫ້ແກ່ພະນັກງານລັດຖະກອນ ສະພາປະຊາຊົນແຂວງສາລະວັນ ແລະ ຜູ້ຊ່ວຍວຽກຂອງຄະນະສະມາຊິກສະພາປະຊາຊົນແຂວງປະຈຳແປດຕົວເມືອງ. ໂດຍການເປັນປະທານກອງປະຊຸມຂອງທ່ານ ສີເຮັງ ຫອມສົມບັດ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ, ເຂົ້າຮ່ວມມີຮອງປະທານສະພາປະຊາຊົນແຂວງ, ຄະນະເລຂາທິການ, ຄະນະກຳມະການ, ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງແປດຕົວເມືອງ, ຄະນະຮັບຜິດຊອບກອງເລຂາຊ່ວຍວຽກ, ນັກວິທະຍາກອນພາຍໃນສະພາປະຊາຊົນແຂວງ, ຕາງໜ້າຈາກພະແນກການທີ່ກ່ຽວຂ້ອງ ແລະ ບັນດາພະນັກງານສະພາປະຊາຊົນແຂວງ ແລະ ພະນັກງານຜູ້ຊ່ວຍວຽກຄະນະສະມາຊິກສະພາປະຊາຊົນແຂວງປະຈຳແປດຕົວເມືອງເຂົ້າຮ່ວມ. ການຝຶກອົບຮົມວຽກງານຂອງເລຂາການນຳນີ້ ກໍເປັນວຽກສຳຄັນທີ່ເຮົາເປັນຄະນະນຳ ບາງເທື່ອກໍອາດຈະບໍ່ຮູ້ໝົດທຸກວຽກ. ຖ້າຫາກເລຂາການນຳ ໂດຍສະເພາະຜູ້ຊ່ວຍວຽກ ປະທານ, ຮອງປະທານ, ຊ່ວຍວຽກເຈົ້າເມືອງ, ຮອງເຈົ້າເມືອງ, ຮອງເລຂາ ຖ້າເປັນຜູ້ທີ່ມີບົດຮຽນ, ມີຄວາມຮູ້ໃນດ້ານນີ້ ກໍຈະເຮັດໃຫ້ວຽກມັນໄປໄດ້. ຄະນະສະມາຊິກສະພາແຫ່ງຊາດປະຈຳເຂດ ສົມທົບກັບຄະນະປະຈຳສະພາ ຈະໄດ້ສະເໜີເອົາໂຄງການອັນນີ້ ເປັນໜຶ່ງໃນ 10 ກິດຈະກຳປະຈຳປີ 2025 ທີ່ຈະຕ້ອງໄດ້ເຮັດ. ໃນພິທີຝຶກ, ນັກວິທະຍາກອນໄດ້ເອົາໃຈໃສ່ຖ່າຍທອດຄວາມຮູ້ ແລະ ບົດຮຽນ, ນຳສະເໜີເນື້ອໃນຄູ່ມື ແລະ ເອກະສານຕ່າງໆ ປະກອບມີ ຄູ່ມືການເປັນເລຂາການນຳ, ພິທີການມາລະຍາດທາງສັງຄົມ, ຄູ່ມືການນຳໃຊ້ເອກະສານທາງການ, ກົດໝາຍວ່າດ້ວຍພະນັກງານລັດຖະກອນ, ວິທີການນຳໃຊ້ເຄື່ອງມືໄອທີ ລະບົບເຄືອຂ່າຍພາຍໃນຂອງສະພາແຫ່ງຊາດ, ວິທີການນຳໃຊ້ລະບົບສື່ສານພາກລັດ GSAT. ພ້ອມນັ້ນກໍຍັງໄດ້ມີການສົນທະນາແລກປ່ຽນລະຫວ່າງຄູຝຶກ ແລະ ນັກວິທະຍາກອນຢ່າງເປັນຂະບວນຟົດຟື້ນ ແລະ ເຮັດກິດຈະກຳຮ່ວມຝຶກແອບການນຳໃຊ້ເຄື່ອງມືໄອທີ ເພື່ອນຳມາໝູນໃຊ້ເຂົ້າໃນວຽກງານຕົວຈິງໃຫ້ເກີດປະໂຫຍດສູງສຸດ. ທັງນີ້ເພື່ອຍົກສູງທັກສະ, ສ້າງຄວາມຮັບຮູ້ອັນໃໝ່ທີ່ເປັນປະໂຫຍດ, ເຮັດໃຫ້ພະນັກງານລັດຖະກອນຂອງສະພາປະຊາຊົນແຂວງ ແລະ ຜູ້ຊ່ວຍວຽກຂອງຄະນະສະມາຊິກສະພາປະຊາຊົນແຂວງປະຈຳແປດຕົວເມືອງ ໄດ້ຮັບຮູ້ຢ່າງຖືກຕ້ອງກ່ຽວກັບຂັ້ນຕອນດ້ານພິທີການໃນການຮັບແຂກກອງປະຊຸມ, ສ້າງຄວາມຊຳນານງານໃນການເປັນເລຂາການນຳທີ່ດີ, ການນຳໃຊ້ເອກະສານທາງການ ແລະ ກົດໝາຍວ່າດ້ວຍພະນັກງານລັດຖະກອນ, ເພື່ອສ້າງສິ່ງອຳນວຍຄວາມສະດວກໃຫ້ແກ່ສະພາປະຊາຊົນແຂວງ, ຄະນະປະຈຳ ແລະ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງ. ກອງປະຊຸມໄດ້ຈັດຂຶ້ນໃນລະຫວ່າງວັນທີ 16 ຫາ 17 ທັນວາ 2024 ທີ່ສະໂມສອນຂອງເມືອງລະຄອນເພັງ ແຂວງສາລະວັນ. ການຈັດຕັ້ງປະຕິບັດກິດຈະກຳຄັ້ງນີ້ ໂດຍນຳໃຊ້ງົບປະມານຈາກໂຄງການສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນແຂວງ, ໂຄງການສະເຕັບ.